ອ້າວ ປີຜ່ານມາຕັ້ງເປົ້າໝາຍໄວ້ວ່າຊິລົດນ້ຳໜັກ ກໍເຮັດສຳເລັດໄປແລ້ວໄດ້ເຄິ່ງໜຶ່ງ ຄືລົດແຕ່ຄຳວ່ານ້ຳອອກ ເຫຼືອແຕ່ໜັກຄືເກົ່າ. ສ່ວນເລື່ອງວຽກນີ້ ໂອ້ຍ ໃຫ້ສູ້ໆເດີ. ອ້າວ ມັນຮ້ອນຫຼາຍ ໄປສີດ ກໍໄປ ວົດໄປສີດນ້ຳນຳເພິ່ນ ໄປຢູ່ໄປຕາກຈັກ 10 ນາທີນະ ທີ່ພວກເຮົາຈະໄດ້ສືບສານວັດທະນະທຳ ຮັກສາຮີດ 12 ຄອງ 14 ອັນລ້ຳຄ່າຂອງຊາດ ສະແດງຄວາມກະຕັນຍູ ໂດຍການສົງນ້ຳພະ ຫົດນ້ຳອວຍພອນ. ຄືເພິ່ນວ່າຫັ້ນລະ ອັນວ່າຄົນເຮົານີ້ຕ້ອງເພິ່ງພາໃສ່ຫວັງເວີນ ຈຶ່ງລ່ອງລອຍໃນນ້ຳ ຄືດັ່ງນ້ຳອາໄສຫ້ວຍ ງົວຄວາຍອາໄສແອກ ຕາແຮກອາໄສໄກ່ຕົ້ມ ຈຶ່ງຕຸອາໄສໝໍ້ ໝໍອາໄສສອງ ຄ້ອງອາໄສໄມ້ຕີໄດ້ຈຶ່ງຄ່ອຍດັງ ຊັ້ນເດ ເພິ່ນວ່າ. ຜູກແຂນຂວາໃຫ້ຂວັນເຈົ້າເຕົ້າ ຜູກແຂນຂວັນເຈົ້າໃຫ້ປອດຊື່ນສົດໃສ ສະຫງຽດຈັງໄລໃຫ້ໄຫຼ ຫາຍທຸກຫາຍໂສກຫາຍໂລກຫາຍໄພເດີ ປີໃໝ່ຟ້າໃໝ່. ອ້າວ ຂ້ອຍຄ່ຳລົງແລງເບິດລະບໍ່ ເພື່ອນເຮົາ ຊົມເຊີນຈະເລີນພອນມາທາງພີ້ ຫຼືວ່າໃຜມາແຕ່ບ່ອນອື່ນ ມາແຕ່ວັດອື່ນ ບໍ່ມີນ້ຳ ສັງກະລີວັດ ເພິ່ນເປັນຄົນຜູ້ບ່າວຫຼໍ່ເດ້ ກໍໄປຂໍຕັກນ້ຳເພິ່ນ ໄປຂໍຫົດ ຂໍສາດນ້ຳປະແປ້ງເພິ່ນກໍໄດ້ ເພິ່ນບອກຕໍ່ແຂນ. ໃຫ້ເຈົ້າຢູ່ດີມີແຮງ ວັນເງິນຂຶ້ນແປ້ງມຸງໜາ ຢ່າກ້າມຸງຕີເດີອີ່ແມ່. ຍາມເຈັບກາຍຜູ້ຊ່ອຍຈົ່ງ ໃຫ້ໄດ້ຜູ້ເບິ່ງແຍງຮອດຊັ້ນເທິງ ໃຫ້ເບິ່ງຜູ້ເບິ່ງຮອດຊັ້ນຮັກ ຫ້ອງກອດຄິງສຸພາບຍ່າງເດີແມ່ເດີ. ສົດໆຮ້ອນໆເລີຍ ບອກວ່າເຄີຍໆກະກະແນ່ ບອກວ່າ ເວົ້າວ່າຫານ ຜູ້ຫານເພິ່ນກໍວ່າຈັ່ງຊັ້ນ ຖ້າເຮົາກະເທີນໄດ້ໄປ ກະເທີນໄດ້ມາ ກະເທີນໄດ້ຕົກລົງປົງໃຈ ໄດ້ເຮັດຫຍັງທຳຫຍັງກໍຕ້ອງເຮັດສຸດ ຖ້າເຮັດຫຍັງກໍພໍກະເທີນ ເຮັດເລັກໆນ້ອຍໆ ກໍເລີຍບໍ່ແລ້ວ ເຮັດໄດ້ແຕ່ພຽງທຳ ແຕ່ວ່າຄວາມສຳເລັດບໍ່ມີສັກອັນເປັນສິ່ງໄປສຸດພຸດເຖິງ ເຮົາກໍຈະພາກພູມໃຈ ສິ່ງທີ່ເຮົາຜ່ານມັນມາໄດ້. ຂອງພະພຸດທະຮູບກໍເຊັ່ນດຽວກັນ ບາງຄົນຫົດສົງໄປແລ້ວ ໄດ້ແຕ່ຫົດແລ້ວກໍກັບໄປ ກໍເລີຍເສຍໃຈວ່າ ໂອ້ຍ ໄດ້ຫົດ ຂ້ອຍເລີຍລືມໂມທະນາ ຂ້ອຍເລີຍລືມ ຖ້າວ່າ ອົກເຫັນໃຈກັນ ບໍ່ຄວນທີ່ຈະ ກໍຄືຕົນເອງກໍບໍ່ຍິນດີນຳ ບໍ່ຍິນດີນຳ ແຕ່ກໍຍັງຂັດຂວາງ